ວສຸກຂ້າມນ້ຳແລ້ວເດີທຸກຄົນ. ເບິ່ງຂົວບ້ານສາວສຸກທຸກຄົນ. ຕອນນີ້ສາວສຸກກະຮອດບ້ານແລ້ວທຸກຄົນ. ສະບາຍດີທຸກຄົນ, ມື້ນີ້ສາວສຸກກະຊິເຂົ້າປ່າ ຊິໄປຕັດໄມ້ທຸກຄົນ ຊິເຮັດຕຽງຢູ່. ເຮືອນສາວສຸກບໍ່ມີຕຽງ ເຮືອນສາວສຸກກະນ້ອຍໆ. ມື້ນີ້ສາວສຸກກະຊິພາທຸກຄົນໄປນຳກັນເລີຍ. ນີ້ທຸກຄົນ ມື້ນີ້ສາວສຸກກະຊິໄປເບິ່ງຜູ້ສາວກ່ອນເດີ. ຜູ້ສາວຊິສະຫົວ ອາກາດກະໜາວໆ ທຸກຄົນ. ນີ້ຜູ້ສາວ ສະບາຍດີສາວເພງ. ສາວເພງເຮັດຫຍັງຕອນນີ້? ສະຜົມແລ້ວບໍ່? ນີ້ທຸກຄົນ ກະຄືສາວເພງເດ້ ຄືສາວເພງກະໜາວ. ບໍ່ອາບບໍ່ນ້ຳມື້ນີ້ບໍ່? ສະແຕ່ຜົມບໍ່? ນີ້ທຸກຄົນ ສາວເພງມາສະຜົມ ແລ້ວກະມາຊັກເຄື່ອງ ນີ້ທຸກຄົນ. ນີ້ປະມານສ່ຳນີ້ແຫຼະ ເຄື່ອງສາວເພງເນາະ ບໍ່ມີຫຍັງຫຼາຍເນາະສາວເພງ. ນີ້ສະບູນ້ອງ ກະປະມານສ່ຳນີ້ແຫຼະທຸກຄົນ. ຜູ້ສາວບໍ່ມີຫຍັງຫຼາຍ ໄດ້ແຕ່ແປ້ງ ຢາສີຟັນ ສະບູ ແລ້ວກ້ອນຫີນມັນກະປະບໍ່ໄດ້ເດີທຸກຄົນ. ກະສາວສຸກກະຄືກັນເດ້ ຖ້າບໍ່ມີກ້ອນຫີນມັນກະບໍ່ໄດ້ອະທຸກຄົນ. ເພາະວ່າຊາວລາວບ້ານເຮົາກະເຄີຍເອົາກ້ອນຫີນມາຂັດຂາທຸກຄົນ. ຕອນນີ້ນ້ອງກະມາສະຜົມ ສາວສຸກກະມາທັກທາຍກັບນ້ອງກ່ອນທຸກຄົນ. ຫຼັງຈາກມາຖ່າຍນ້ອງແລ້ວ ສາວສຸກກະຊິໄປຕັດໄມ້ ຊິເຮັດຕຽງທຸກຄົນ. ເຮືອນສາວສຸກບໍ່ມີຕຽງຊິຢູ່ ເພາະເຮືອນສາວສຸກກະນ້ອຍໆ ທຸກຄົນ. ມາຕັດໄມ້ຊິເຮັດຕຽງ. ມື້ນີ້ກະສາວສຸກກະຊິເຂົ້າປ່າຄືເກົ່າທຸກຄົນ. ທຸກຄົນ ຕອນນີ້ຫຼັງຈາກສາວສຸກມາຖ່າຍນ້ອງແລ້ວ ຕອນນີ້ສາວສຸກກະຊິໄປເຂົ້າປ່າອີກເດ້. ສາວສຸກກະບໍ່ໄດ້ຖ້ານ້ອງອາບນ້ຳທຸກຄົນ ເພາະວ່າສາວສຸກກະຊິເຂົ້າປ່າໄປຕັດໄມ້ຊິເຮັດຕຽງທຸກຄົນ. ຄົນ ກະຄືເສັ້ນທາງຂ້າມນ້ຳເຊລະນອງ ບ້ານສາວສຸກເອງທຸກ. ໃຜເຮັດສວນເຮັດໄຮ່ກະໄປເບິ່ງເສັ້ນທາງສຸກໄປທຸກຄົນ ລຳບາກຫຼາຍເລີຍ. ອັນນີ້ແຫຼະວິຖີຊາວລາວບ້ານເຮົາ ບ້ານສາວສຸກເອງເລີຍທຸກຄົນ. ກະຄືເສັ້ນທາງສາວສຸກກະເຄີຍເບິ່ງທຸກຄົນ ເສັ້ນທາງສາວສຸກໄປລຳບາກຫຼາຍທຸກຄົນ. ໂອ້ ບໍ່ແມ່ນເລື່ອງງ່າຍ ເວລາເຮົາຊິມາຕັດໄມ້ຊິເຮັດຕຽງທຸກຄົນ. ບ້ານສາວສຸກ ເຮືອນສາວສຸກບໍ່ມີຕຽງທຸກຄົນ ເລີຍສາວສຸກກະຊິມາຕັດໄມ້ອີກມື້ນີ້. ນີ້ກະຮອດຝັ່ງແລ້ວທຸກຄົນ ເບິ່ງ ເສັ້ນທາງສາວສຸກມີແຕ່ນ້ຳໝົດທຸກຄົນ. ຈັກສາວສຸກຊິໄປທາງໃດດີທຸກຄົນ. ເຮົາຊິມາຕັດໄມ້ບໍ່ແມ່ນເລື່ອງງ່າຍທຸກຄົນ ກະຄືບ້ານສາວສຸກເອງທຸກຄົນ. ຕອນນີ້ເຮົາກະມາຕັດໄມ້ ກະຄືຢູ່ນີ້ນະ ກະຄືເສັ້ນທາງສາວສຸກໄປ ມັນກະຍາກອີກນະທຸກຄົນ. ອັນນີ້ກະຄືເສັ້ນທາງສາວສຸກມາເຮັດຕຽງ ຢູ່ບ້ານກະບໍ່ມີທຸກຄົນ ມີແຕ່ຂຶ້ນຢູ່ພູຕະຫຼອດ. ສາວສຸກກະຮອດປ່າ ບ່ອນສາວສຸກມາຕັດໄມ້ແລ້ວເດີ. ຕອນນີ້ສາວສຸກກະມາຕັດໄມ້ກ່ອນທຸກຄົນ. ຕອນນີ້ສາວສຸກກະຊິຕັດມັນຊື່ທຸກຄົນ. ຫຼັງຈາກສາວສຸກຕັດມາ ສາວສຸກ ຕອນນີ້ສາວສຸກກະຊິກັບບ້ານແລ້ວທຸກຄົນ. ປະມານ 2 ຫຼັກ ຈັ່ງຊິຮອດເຮືອນ ຮອດບ້ານທຸກຄົນ. ທຸກຄົນເອີຍ ເມື່ອຍຫຼາຍ ເມື່ອຍຫຼາຍ. ຕອນນີ້ສາວສຸກກະຍັງຄານ້ຳກ່ອນ. ຮ້ານສາວສຸກຢູ່ພຸ້ນທຸກຄົນ. ຕອນນີ້ກະສາວສຸກກະຂ້າມນ້ຳເຊລະນອງທຸກຄົນ. ອັນນີ້ກະເປັນຂົວບ້ານສາວສຸກເອງນະທຸກຄົນ. ກະປະມານສ່ຳນີ້ແຫຼະ ເມື່ອຍຫຼາຍທຸກຄົນເອີຍ. ຕອນນີ້ສາວສຸກຂ້າມນ້ຳແລ້ວເດີທຸກຄົນ. ເບິ່ງຂົວບ້ານສາວສຸກທຸກຄົນ. ຕອນນີ້ສາວສຸກກະຊິຮອດບ້ານແລ້ວທຸກຄົນ. ຕອນນີ້ສາວສຸກກໍຮອດບ້ານແລ້ວເດີ. ນີ້ກໍບ້ານສາວສຸກເອງທຸກຄົນ. ນີ້ກໍຮອດບ້ານແລ້ວທຸກຄົນ. ພຸ້ນເຮືອນສາວສຸກຍັງບໍ່ທັນຮອດເລີຍທຸກຄົນ. ໂອ້ ມັນໄກອີ່ຫຼີ. ຊິຮອດເຮືອນສາວສຸກແລ້ວເດີທຸກຄົນ. ອັນນີ້ກໍເຮືອນສາວສຸກເອງທຸກຄົນ. ປະມານສ່ຳນີ້ແຫຼະ. ຕອນນີ້ສາວສຸກກໍຮອດເຮືອນແລ້ວເດີ. ນີ້ທຸກຄົນ ອັນນີ້ກໍເຮືອນສາວສຸກ. ສາວສຸກກໍຊິເຮັດຕຽງຢູ່ທຸກຄົນ. ຕອນນີ້ສາວສຸກຫິວເຂົ້າແລ້ວທຸກຄົນ ຮອດເຮືອນ. ຕອນນີ້ສາວສຸກກໍຊິກິນໄກ່ ແກງໄກ່ກ່ອນທຸກຄົນ. ສາວສຸກກໍຊິຕົ້ມໄກ່ສຸກກ່ອນ. ນີ້ສາວສຸກຕົ້ມໄຂ່ປະແລ້ວທຸກຄົນ. ຕອນນີ້ສາວສຸກກະຊິມາເກັບຜັກອີກ ບໍ່ມີອາຫານຊິກິນ. ສາວສຸກເມືອແຕ່ພູທຸກຄົນ. ນີ້ຜັກສາວສຸກທຸກຄົນ ມັນໃຫຍ່ແລ້ວ. ອັນນີ້ກະສາວສຸກປູກຜັກ ສາວສຸກປະມານ 2 ເດືອນແລ້ວທຸກຄົນ. ຕອນນີ້ສາວສຸກເກັບຜັກແລ້ວ ຕອນນີ້ສາວສຸກກໍຫິວເຂົ້າທຸກຄົນ. ນີ້ຜັກສາວສຸກ ຕອນນີ້ສາວສຸກກໍຊິຕົ້ມ. ຕອນນີ້ສາວສຸກກໍຊິລ້າງຜັກກ່ອນ ຫຼັງຈາກລ້າງແລ້ວກໍຊິຕົ້ມອີກ. ຕອນນີ້ຜັກສາວສຸກກະຊິສຸກແລ້ວທຸກຄົນ ຫິວເຂົ້າແລ້ວ. ໃຜຢາກກິນກະມາເດີ ຜັກສາວສຸກປູກ. ມາເດີ ໃຜຢາກກິນຜັກສາວສຸກກະມາໄດ້ເດີທຸກຄົນ. ຕອນນີ້ໄກ່ສາວສຸກສຸກແລ້ວເດີທຸກຄົນ. ມາເດີທຸກຄົນ ມາກິນເຂົ້າກັບສາວສຸກເດີ. ນີ້ກິນຜັກກັບໄຂ່ທຸກຄົນ. ມາເດີ ແຊບໆນຳກັນ. ນີ້ເຂົ້າສາວສຸກ ຫິວເຂົ້າແລ້ວທຸກຄົນ. ຕອນນີ້ສາວສຸກກະ ມື້ນີ້ສາວສຸກກະມາແຕ່ພູ ມາຕັດໄມ້ ມາເຮັດຕຽງທຸກຄົນ. ບໍ່ມີຕຽງຊິຢູ່ ເພາະວ່າສຸກກະບໍ່ມີເງິນຊິຊື້ ກະເລີຍສາວສຸກກະມາຕັດເອງ ຊິເຮັດເອງທຸກຄົນ. ຈັກຊິເຮັດໄດ້ບໍ່ນໍ? ມາເດີ ໃຜຢາກກິນເຂົ້າກັບສາວສຸກກະກິນໄດ້ເດີ ມາເດີ ມາ. ເອົາ ທຸກຄົນ ຫຼັງຈາກສາວສຸກກິນເຂົ້າກິນນ້ຳແລ້ວ ຕອນນີ້ສາວສຸກກະແລ້ວມາຕັດໄມ້ຢູ່ພູທຸກຄົນ. ຕອນນີ້ສາວສຸກກະຊິປິດຄລິບກ່ອນ ຄລິບໜ້າພໍ້ກັນໃໝ່. ໃຜຮັບຊົມຄລິບນີ້ກະຝາກກົດໄລກົດແຊ ຝາກຕິດຕາມສຸກແດ່ເດີ. ຕອນນີ້ສາວສຸກກະຊິໄປຫາກິນອີກທຸກຄົນ. ຄລິບນີ້ກະຈົບສ່ຳນີ້ກ່ອນ. ບາຍບາຍ.